ນີ້ປາທີມງານເຮົາໄດ້ ໂອ້ ປາສູດ ຢາກນີ້ ຊ່ຳນີ້ລະຢາກໄດ້ຊິເບັດ. ໂອ້ ເພິ່ນໄດ້ສີ່ໂຕພຸ້ນນະ. ຈັກໂຕເກາະ? ໂອ້ ຫຼາຍເດ້ ກະຮອກສີ່ ກະຮອກສີ່ ຂາວສອງ ນົກ ກະໂຫຼກໜຶ່ງ ນົກອັນຫົວຂາວໜຶ່ງ. ປີ້ງປານີ້ ປີ້ງໄວ້ໃຫ້ທີມງານ. ຄັ້ງແລກ ຄັ້ງທີສອງ ເຕັມຢູ່. ເກົາວຽງນັ້ນໄປ ແລ້ວໃຫ້ປະຕູດ້ວຍນະ ປີ້ງປາ. ກັບທັກທາຍສະບາຍດີຕອນເຊົ້າ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຕອນນີ້ຕື່ນມາແຕ່ເຊົ້າໆ ກໍຄືຊິໄປລັດໄກ່ນຳນີ້ໂລດນີ້. ແຕ່ມື້ວານນີ້ຍ່າງໄປພໍດີລົມກ່ອນ ບໍ່ທັນໄດ້ຍິງຊ້ຳ. ຄັນແມ່ນສີ່ຫ້າເທື່ອແລ້ວ ຕັ້ງແຕ່ແລງວານນີ້ຈົນຮອດເຊົ້າມື້ນີ້ ຖ້າຈົນແຈ້ງພຸ້ນແຫຼະ. ຕອນນີ້ກໍພາກັນໄປແຕ່ລະຄູ່ແຕ່ລະຄົນ ບ່າວພາງ ບ່າວເດືອນ ແລ້ວກໍພັນໄມ. ສະບາຍດີພັນໄມ. ສະບາຍດີ ສະບາຍດີຕອນເຊົ້າ. ເປັນໃດການມື້ຄືນນີ້ ເບິດຄືນບໍ່? ເບິດຄືນ ເກືອບເບິດຄືນ 12 ໂມງ ວາຍໂມງ ບໍ່ພໍຫຍັງ ພໍຟານໂຕໜຶ່ງ ແລ້ວມັນຕື່ນໄປກ່ອນ. ມັນເດືອນແຈ້ງ ບໍ່ຄັກປານໃດ. ແມ່ນເດືອນແຈ້ງ ແຕ່ວ່າຕອນນີ້ເດືອນດັບແລ້ວເດ້. ເອົາ ໄປລອງໄປລຸ້ນນຳກັນພີ່ນ້ອງເອີຍ ວ່າຊິໝານຫຼືບໍ່ໝານ ແກ້ໂຕໃໝ່ບັດນີ້. ມື້ນີ້ຄືຊິເລາະເຕັມທີ່ດອກ. ຕອນນີ້ບ່າວເດືອນ ພັນໄມ ແລ້ວກະບ່າວພາງ ພາກັນລົງໄຕ່ພຸ້ນ ແລ້ວກະຢາມມອງເລີຍ. ສ່ວນຂ້ອຍແມ່ນມາຝັ່ງນີ້ ຂີ່ເຮືອກັບມາຝັ່ງນີ້ ແລ້ວກະຖ້າຟັງເບິ່ງອີກວ່າຊິຄັນຫຼືບໍ່. ມື້ວານນີ້ຄັນບໍ່ລົມກ່ອນ ໜ້າຈະໄດ້ຍິງຢູ່. ໄກ່ຍັງບໍ່ທັນຊ້ຳ ມັນນອນຫວ່າງນັ້ນ. ອີກກ້າວໜຶ່ງສອງກ້າວກໍໄດ້ຍິງແລ້ວ ບິນມາທາງພີ້ ມັນເຫັນກ່ອນ ທາງລົງຄອນ ແຕ່ວ່າມັນເລີ່ມແຈ້ງ ມັນເລີຍເຫັນ. ເລາະຫາຍິງກະຮອກ ໃຫ້ຍິງນົກຕໍ່ບັດນີ້. ມື້ນີ້ຄືຊິບໍ່ໄດ້ອີກແລ້ວມື້ນີ້ນະ. ຕອນນີ້ 7 ໂມງຕົງແລ້ວ ຍິງກະຮອກສອງໂຕ ນົກໂຕໜຶ່ງບໍ່ຖືກ. ມາເບິ່ງພັດ ໂອ້ ຂຶ້ນປະມານ 2-3 ນິ້ວ ປັບເມື່ອຍປັບແລ້ວ. ນີ້ນົກເປົາຢູ່ນີ້ ທ່ຽວໄປທ່ຽວມາ ຈັກມັນກິນດອກຫຍັງ ຄືດັກກຸ້ງໃຫ້ນີ້. ກະຮອກທັງເບິດນະ ສີ່ໂຕ ຫ້າໂຕ ເຂົ້າກ່ອນສາມໂຕ ຍິງບໍ່ທັນ ມາອີກໂຕພຸ້ນສອງໂຕ ຍິງບັງກົກນັ້ນ ສອງໂຕບໍ່ຖືກ ແລ້ວກໍຍິງນົກນຳບໍ່ຖືກ. ຕອນນີ້ຄືຊິປັບໄດ້ແລ້ວ ຍິງນົກເປົາໄດ້ໂຕໜຶ່ງເລີຍ ຕົກໂຕໜຶ່ງເລີຍ. ຄືຊິປັບໄດ້ເບິດເຈັດແປດລູກ. ຄືວ່າຕົກແຖວນີ້ນົກເບົານະ. ໂອ້ ເຈົ້າໂຕຍັງຂຽວ ໄກ່ແບບໃໝ່ໆໂລດ. ມື້ເຊົ້ານີ້ໂລດ ຫີນຫ້ອງ ໂອ້ ໄກ່ຫຼືພູຂຽວ. ເຫັນແລ້ວພີ່ນ້ອງ ນົກເບົາ ຕີນແດງໆ ໄດ້ຮຽບຮ້ອຍແລ້ວ ໄດ້ແຕ້ມແລກເລີຍຂອງອອກປ່າໃນຮອບນີ້. ເຮົາຕໍ່ໄກ່ກັນ. ໂອ້ຍ ເສຍດາຍກະຮອກພີ່ນ້ອງ ຖືວ່າເສຍດາຍກະຮອກ. ໄຂ່ ໄຂ່ກໍແຖວນີ້ແຫຼະ. ໄດ້ແຕ່ນົກເປົາຕົວດຽວຫັ້ນແຫຼະ ຍິງແລ້ວກໍບໍ່ຖືກ ຕໍ່ໄກ່ກໍບໍ່ເຂົ້າ ໄກ່ບັງນີ້ນີ້ ບັງນີ້ນີ້ ແລ້ວກໍນົກກະລາງນຳ ແຊວໆ. ຕອນນີ້ລົງມາຮອດເຊແລ້ວ ແຕ່ບໍ່ແມ່ນຫ້ວຍນີ້ ແລ້ວກໍບໍ່ແມ່ນຫ້ວຍນັ້ນ ເຮົາຢູ່ພຸ້ນ ໝ່ອງນັ້ນ ແຕ່ວ່າຕ້ອງຍ່າງລັດປ່າພຸ້ນ ໄກເຕີບ ປະມານ 200-300 ແມັດ. ລົງມື້ເຊົ້ານີ້ນ້ຳໝອກນະ ບ່າວພາງກັບພັນໄມ້ຂຶ້ນໄປທາງພຸ້ນແຫຼະ ບໍ່ຮຽງຟັງເບິ່ງ ບາງທີກໍຊິຂຶ້ນຄືກັນຕອນສວຍໆ. ແຖວນີ້ຫຼາຍເຮືອນ ແຕ່ມັນລັກ ໝາກໄຮກັບໝາກໄຮແຂງ ໝາກໄຮຫີນນັ້ນນະ. ຕອນນີ້ກັບມາຮອດແຄມແລ້ວ ລອງໄປຕຶກເບັດກ່ອນ ຕຶກເບັດປາສູດ ເຫັນປາສູດບ່ອນເທົ່ານີ້ ແຕ່ພໍດີນ້ອງດາລົງໄປລ້າງຂອງຢູ່ ລອງລ້າງປາກ່ອນ. ຜູ້ລຸງກັບບ່າວເດືອນກໍພາກັນໃສ່ມອງ ໃສ່ມອງໄວ້ ຫາຕຶກເບິ່ງປາສູດ. ປາບ່ອນຫຼາຍອີ່ຫຼີມື້ນີ້. ຜູ້ ມອງມາພັງໃສ່ໄວ້ຖືກຢູ່ນັ້ນນະ ຈຶກ ຈຶກ ຈຶກນະ ດຶງມອງນະ. ດຽວຈັກໜ້ອຍຊິເບິ່ງກ່ອນ ຫາຕຶກເບັດກ່ອນ ຕຶກເບັດແລ້ວຊິຢາມໃຫ້. ນົກສາລິກາຄູ່ໜຶ່ງນີ້ກຳລັງຈະເຮັດຮັງ. ມັນກຳລັງຊິເຮັດຮັງແຖວໆນີ້ແຫຼະ ຢູ່ກາງນ້ຳ ຫ່າງຈາກຝັ່ງປະມານ 30-40 ແມັດ. ໂຕໃດໂຕຜູ້ ໂຕໃດໂຕແມ່ ໃຜສັງເກດເບິ່ງ ບິນເລີຍ ບິນຈົນມັນກໍກັບມາອີກ. ກູ້ຮຽບຮ້ອຍແລ້ວ ມອງບໍ່ພັງໃສ່ ໄດ້ແຕ່ປາຂາວສອງໂຕ ບໍ່ຖືກ. ປາປະມານໂມງ 3 ແລ້ວໃສ່ພຸ້ນ ກູ້ແລ້ວກໍລອຍຕາມນ້ຳມາເລີຍ. ໄປເບິ່ງປາທີມງານພວກເຮົາໄດ້ໜ້ອຍຫຼືຫຼາຍ ຫາເຮັດຢູ່ຄົວກິນກ່ອນບັດນີ້ 9 ໂມງປາຍແລ້ວ. ນີ້ປາທີມງານເຮົາໄດ້ ໂອ້ ປາສູດ ຢາກນີ້ ຊ່ຳນີ້ແຫຼະຢາກໄດ້ ຊິດເບັດກິນບໍ່ໄດ້ຈັກໂຕເລີຍ ເຫັນຢູ່ແຕ່ບໍ່ກັດ. ປາສະກາກໍອອກເລີຍ ປົດຍາກ. ປາສະກາຄືກັນ ປາກາ ປາກາ ຂາຍຄືປານິນເລີຍ ແຕ່ລາຍມັນແປກປ່ຽນ. ນີ້ປາ ມັນໄດ້ປະ ປາປາກ ຫຼືວ່າປາຕະພຽນ ອັນນີ້ຄືກັນ ປາປາກ ຫຼືວ່າປາຕະພຽນຄືກັນ. ແລ້ວກໍນີ້ປາສູດ ປາສະກາງ ປາສູດ. ໂອ້ ຫຼາຍໂຕ ທີມງານເຮົາໄດ້ ພີ້ ພີ້. ຍັງແຕ່ນຳມອງບໍ່ຮຽງສອງໂຕ ບໍ່ທັນໄດ້ປົດ. ກໍຖືວ່າພໍຢູ່ພໍກິນຊ່ຳນີ້ ບໍ່ຮູ້ວ່າທີມງານເຮົາຊິເຮັດແນວໃດກິນ. ປານຳມອງ ດຽວຈະໄດ້ປົດປ່ຽນເສື້ອກ່ອນ. ແຖວນີ້ນະປາບ່ອນຕະຫຼອດ ບໍ່ທັນໃສ່ມອງລັດໄປແລ້ວ. ອຶ່ງຍ່າງ ຕົ້ມອຶ່ງ ຕົ້ມອຶ່ງ. ຄັ້ງແລກ ຄັ້ງທີສອງ ຕອນນັ້ນອຶ່ງຂຸດ ອັນນີ້ອຶ່ງມັນອອກຫາກິນນ້ຳມື້ຄືນນີ້ ບໍ່ເດືອນຈັບໄດ້ ໄດ້ຍິນແຕ່ສຽງມັນມື້ຄືນນີ້. ບໍ່ເຄີຍຈັກເທື່ອ ຕົ້ມອຶ່ງໃສ່ຜັກໜອກ ສູດເບົາເດືອນ ສູດມາໃໝ່ ສູດອາບັງ ບໍ່ມີໃຜເຮັດທົ່ວໂລກ ນອກຈາກອັນລວກ ແລ້ວກະຊຸບ. ອັນນີ້ໃສ່ກັບອຶ່ງ ໃສ່ມົດແດງນຳ ເມນູແປກໆອີກແລ້ວ ບໍ່ເຄີຍກິນ ຊິລອງກິນມື້ນີ້ແຫຼະ ຈັກຊິເປັນຈັ່ງໃດ ແຕ່ກໍແຊບຄືເກົ່າຫັ້ນແຫຼະ. ຈະໄປເອົາສູດຢູ່ໃສມາບໍ່ເດືອນ? ເກັບມານຳທາງບໍ່? ເກັບມານຳທາງ ຄັນເຮັດແຊບນີ້ຢ້ານໝົດກິນ. ອັນນີ້ໃຫ້ມັນເຫຼືອນະ ຈັກໜ້ອຍເຕີມເກືອຫຼາຍໆໂລດ. ຢ່າແລ້ວ ຂ້ອຍເອົາແຕ່ໂຕອຶ່ງມາກິນ. ແກງປາກົດ ແກງປາກົດ ແລ້ວກໍຕົ້ມອຶ່ງ. ໂອ້ ປາກໍບໍ່ໄດ້ປົດໄວ້ ລືມປົດໄວ້ແລ້ວບັດນີ້. ຈັກຊິໄປຫາລະເຊົ້າລະແລງທາງໃດ ເພື່ອຊິໄດ້ແຕ່ລະຄາບນີ້ບໍ່ໄດ້ງ່າຍເລີຍ. ໄກນັ້ນ ແຊວໆຢູ່ທາງໄປ ມື້ເຊົ້າມື້ວານນີ້ ຕໍ່ກໍບໍ່ເຂົ້າ. ມື້ເຊົ້ານີ້ໜ້າເສຍດາຍນະ ບໍ່ໄດ້ເຫັນມັນບິນກ່ອນ. ປູ ຄັນອີກໄດ໋ໄກ່ໂຕນັ້ນ. ປີ້ງໄວ້. ເອົາຈັກສອງປີ້ງກໍພໍນີ້. ມັນເຮັດກໍບໍ່ໄດ້ ເຮົາຊື່ນີ້ລະຈະຟັງ ຈະດີໄດ້ ເຮັດຈະດີໄດ້ ເຂົ້າແກດໆ ເອົາມີເຈາະ ເຈາະເດີນໄກ ມີເຈາະເຂົ້ານີ້ເດີ ເດີນເຕັມ ມັນກໍຈະນີ້ ກໍໄດ້ມີຣອຍນີ້. ເຮັດຄົນຊ່ວຍໆ ມາຫວ່າງ ຊ່ວຍໆ ແຕ່ຜູ້ນີ້ກໍຊ່ວຍໆ ມາຫວ່າງໄວ້ ມັນກໍຕ້ອງທີມນີ້ນະ ນີ້ຊ່ວຍມາອີກ ລຶກນະ ມັນກໍອັນນີ້ ກໍຣອຍແຊ ຜູ້ໃຫຍ່ກິນບໍ່ໄດ້ອຶ່ງນະພິມ ລຸງກິນບໍ່ໄດ້ເນາະ ລຸງເນາະ. ຫອມ ຫອມຜັກຂະແຍງ ມາແທນ ຜູ້ໃດເນາະແກງໜໍ່ໄມ້ ມາແທນຜັກຂະແຍງເດ້ນີ້. ມາເດີພີ່ນ້ອງ ມາ ມາ ກິນເຂົ້າເຊົ້ານຳກັນ ຕົ້ມອຶ່ງ 11 ໂມງແລ້ວ. ຂ້າວບໍ່ ເຂົ້ານຳກັນ. ສະບາຍດີ ກິນສອງເມນູຈົບ. ສະບາຍດີ. ກິນຕົ້ມອຶ່ງ ກິນຕົ້ມອຶ່ງກັບແກງປາກົນ ແຊບໆ ແບ່ງໄວ້ໃຫ້ບ່າວຊິນ ບ່າວຊິນຍັງບໍ່ເຫັນມາຢູ່. ກິນເຂົ້າ. ແດດຄັກອີ່ຫຼີມື້ນີ້. ຕົວຟານ ກັດ ກັດ. ລຸງໄດ້ຍິນບໍ່ ຟານຮ້ອງມື້ຄືນນີ້? ໄດ້ຍິນ ໄດ້ຍິນ ເຮົາລຸກ ບໍ່ໄດ້ໜາວບໍ່ຄືນນີ້ບໍ່ພິມ? ໄດ້ບໍ່ປາການມື້ຄືນນີ້ ໄດ້ຫຍັງ? ເຮົານີ້ ແມ່ນ ໄດ້ແຕ່ອຶ່ງ ຍິງບາງໜ້ອຍກໍບໍ່ຖືກ. ມື້ບໍ່ມານຍາກເນາະ. ຕອນແລງ ຕອນແລງ ຕອນແລງຈັດ ພໍຜ່ານ ຜ່ານຕົກໃຈເນາະ ຄົນກໍຕົກໃຈບັດນີ້ ຄົນລະຕົກໃຈ ມັນລົງ ລົງ ໂອ້ໂຫ ຂ້ອຍເຮັດໄທ ຜ່ານພໍດີແຮງລະ ໄລ່ລົງ ແລ່ນລົງເລີຍ. ແລ່ນລົງເລີຍ. ເຮີ້ຍ ມີຜ່ານມາເຈີເຫືອພໍຕະຫຼອດ. ເອົາແມ່ພິມ ພິມບໍ່ກິນອຶ່ງໃດ ມັນປາກົດບໍ່ພິມ? ນີ້ໄຂ່ປາກົດ ໄຂ່ເຫຼືອງ. ອັນນີ້ໄຂ່ກົບ ອັນນີ້ໄຂ່ປາກົດ. ໄຂ່ຂຽດພິມ ຂຽດຕະປາດ. ຄິດວ່າອຶ່ງຍາມນີ້ບໍ່ມີໄຂ່ ແຕ່ຈິງໄຂ່ເຕັມຢູ່. ເກົາວຽງນັ້ນໄປ. ປາບີປາ. ຫຼານເຄີຍເອົາອຶ່ງເຜົາມາປ່ອຍໄວ້ທີ່ສອງໂຕ ໂຕຜູ້ໂຕໜຶ່ງ ໂຕແມ່ໂຕໜຶ່ງ ຈັກເຂົາຈັບແລ້ວຫຼືຍັງ ບໍ່ເຫັນສຽງມັນ ບໍ່ໄດ້ຍິນສຽງມັນ. ໄຂ່ເຕັມທ້ອງ ໂຕເອົາມາປ່ອຍ. ແພງເນາະ ຢູ່ໄທລະອຶ່ງເຜົາ ຈັກຮອດ 600. ຢ້ານກວ່າປີນີ້. ຕົວໃຫຍ່ແທ້ບໍ່? ບໍ່ ຢູ່ບ້ານຂ້ອຍກໍມີນະ ອຶ່ງເຜົາ ຢູ່ທາງເໜືອ ບໍ່ຫຼາຍລະດຽວນີ້ນະ. ເຂົາຈະຈັບໄປໝົດລະດຽວນີ້. ນ້ອງດາ ເບິ່ງແລ້ວໃຫ້ປະຕູດ້ວຍນະ ປີ້ງປາຢູ່ຊັ້ນເທິງ. ກິນພິມກິນ ກິນຫຼາຍໂລດ. ຢູ່ບ້ານບໍ່ໄດ້ກິນຫຼາຍເດ້ ແມ່ນບໍ່? ປີ້ງປານີ້ ປີ້ງໄວ້ໃຫ້ທີມງານ. ໃນນີ້ຍັງມີປາ ມີອຶ່ງ ແລ້ວກໍປາກົດ ແລ້ວກໍປີ້ງປາຫ້າໂຕ ຫົກກັບໂຕໃຫຍ່ ແລ້ວກໍປີ້ງນົກອີກ. ອັນນີ້ຄືແມ່ນໄວ້ໃຫ້ທີມງານລົງມາຈັກໜ້ອຍ ເພາະເຮົາອີ່ມລະ ປີ້ງໄວ້ຖ້າເຮົາຢູ່ແຄມ. ຄວາມຝັນ ໃຫ້ໂຊກໃຫ້ລາບຊະ ໃຫ້ໂຊກໃຫ້ລາບ. ບ່າວເດືອນຂີ່ເຮືອໄປຮັບພານໃໝ່ກັບບ່າວພາງ ເພິ່ນໃຫ້ສັນຍານວ່າມານແລ້ວ ບໍ່ຮູ້ວ່າມານຫຍັງ ຖ້າລຸ້ນ. ໜ້າຈະແມ່ນ ຄັນສັດນ້ອຍກໍຄືຊິຫຼາຍໂຕ ຄັນບໍ່ກໍເປັນສັດໃຫຍ່ ແລ້ວໃຫ້ສັນຍານວ່າໃຫ້ໄປຮັບ. ປົກກະຕິນະ ເພິ່ນສັນຍາວ່າຕອນແລງຊິອອກໄປຮັບ ແຕ່ວ່າຕອນນີ້ໃຫ້ສັນຍານມາວ່າມາຮັບເລີຍ ມາຮັບເລີຍ ມີແນວໃດແລ້ວ ແຕ່ວ່າເພິ່ນຍັງບໍ່ບອກ. ພຸ້ນແຫຼະ ຢູ່ຫ້ວຍລຸ່ມທາງພຸ້ນ. ພາກັນມາຮອດແລ້ວ. ມານ. ໂອ້ ເພິ່ນໄດ້ສີ່ໂຕພຸ້ນນະ. ຈັກໂຕເກາະ? ໂອ້ ຫຼາຍເດ້ ກະຮອກສີ່ ກະຮອກສີ່ ເປົາສອງ ນົກກະໂຫຼກໜຶ່ງ ນົກອັນຫົວຂາວໜຶ່ງ. ເອີ ເປັນ 10 ພຸ້ນເນາະ ລວມໆ. ໝາກໄຮບໍ່? ໝາກໄຮສຸກບໍ່? ໝາກໄຮສຸກສອງຕົ້ນ ສອງຕົ້ນ. ເຫັນບໍ່ຂອງໝໍ? ແລ່ນຂຶ້ນນຳກັນ. ເຫັນ ບ່າວຟາງເຫັນອັນບ່ອນອັນຈຸດຊົມວິວ. ເອີ ຊົມວິວ. ອໍ ໂທ້ ຄັນຂ້ອຍຂຶ້ນນີ້ລຽບຮ້ອຍເລີຍ ຂອງໝໍ. ຢ່າຄຶດ ຢ່າຄຶດ ຍາດຍິງຂ້ອຍຊ້ຳ. ບໍ່ ເຈົ້າຊ້າໂພດ ບໍ່ເດີນວ່າ. ເອີ ຟັນເດີນຍາດຂ້ອຍຍິງຊ້ຳ. ບໍ່ໄດ້ຍິງນະ ຟັນເດີນນະ. ຢູ່ເທົ່າໃດ? ເຫັນເທົ່າໃດນະ? ເກາະອັນຂອງໝໍນະ ໜ້າຜາສູງຊັນຫັ້ນໂລດ. ໝາກໄຮເດຊະ? ເກືອບຊິຮອດ 4 ໂລ. ໝາກໄຮຂຶ້ນເທິງ. ເອີ ໄກບໍ່? ບໍ່ໄກ ຈາກອັນໜ້າຜາຂຶ້ນໄປປະມານ 2 ກິໂລ. ບໍ່ໄກ. ແບ່ງສີ່ສ່ວນ ກໍໃຫ້ຖົງລະ 50 ໄປໂລດ. ຕັດ ຕາກແຫ້ງໄວ້ກໍໄດ້ ຫຼືວ່າເຮົາອັນຕັດແລ້ວກໍເອົາໄປໜຶ້ງຈ້ຳແຈ່ວ ຄືປີກາຍນີ້ ໄດ້ປີກາຍນີ້ກໍເຮັດໂຕນີ້ແຫຼະ. ຝົນຕົກໃໝ່ນີ້ເຫັດອອກ ຈຸ່ມໆ ຈຸ່ມໆ ງາມເລີຍນີ້ ໄກໆນະ. ເອີ ໂອ້ ຖົງແດງຖົງໃຫຍ່ພີ່ນ້ອງເອີຍນີ້ ປະມານ 7-8 ໂລນີ້. ແມ່ນແຕ່ບໍ່ຜ່ານ ເຕັມຢູ່ ສະອອນເຫັດ. ຕັດຕີນເຫັດ ບໍ່ແມ່ນຕີນຄົນ. ຢ່າຕັດມືພ້ອມເດີ ຕັດມືນີ້ ບໍ່ໄດ້ ໄມ້ເຫັດນັ້ນບໍ່ໄດ້ໄດ໋. ເອົາໄວ້ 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 ຕັບແຕກເລີຍຕົວນີ້. ພໍແລ້ວຈັ່ງໄດ້ ຕັບແຕກແລ້ວຈັ່ງໄດ້. ໂອ້ ມັນຄືເຫັດຕີນປອກ ແຕ່ບໍ່ແມ່ນ ຈັກແມ່ນເຫັດຫຍັງ ມັນຢູ່ກົກໄຮ. ເຫັດຂາວ ເຫັດນາງຟ້າ. ຄັນບ້ານເຮົາເອີ້ນເຫັດໄສ້ໝູ. ໃສ່ເດ້ ອັນເຫັນບໍ່ ອັນຟ້າຫຼວງໃຫຍ່ໆນະ ເຫັດຢູ່ໃສ? ຢູ່ພຸ້ນເຂົາເຈົ້າກິນແຕ່ອອຍສເຕີນະ ມາປູກອອກ ມັນກໍຄ້າຍໆແບບນີ້ ແຕ່ມັນກໍບໍ່ສູ້ເຫັດທຳມະຊາດ. ມັນສຸກບໍ່ ຊິໄປພິມ ໂດ. ໄປປີ້ງປາກ່ອນ. ອັນນີ້ແມ່ນປີ້ງໃຫ້ເຈົ້າໂດຍສະເພາະເລີຍ. ແມ່ນ ແມ່ນໆ ພານໃໝ່ມາກເລີຍ. ອັນນີ້ ຈະວ່າຝີມືໃຜປີ້ງນີ້? ຝີມືພານຮຽງບໍ? ແມ່ນ. ໂອ້ ຂອບໃຈ. ແຊບບໍ່ແຊບ ຂ້ອຍກໍບໍ່ຮູ້ຄືກັນ. ຂອບໃຈເດີ ແຊບ ແຊບ ພານໃໝ່ວ່າແຊບແນ່ນອນ. ແຕ່ວ່າຂ້ອຍແລກກັບອຶ່ງເຈົ້າພຸ້ນໃດ໋. ເອີ ອຶ່ງຫາກິນຄັ້ງແລກຂອງປີນີ້. ບໍ່ເປັນຫຍັງ ເອົາໂລດອຶ່ງນະ. ພີ່ ເນາະ ອາຫານຕັກໄວ້ໃຫ້ເພິ່ນ ນີ້ລູກ. ໂອ້ ບ່າວສິນຍັງບໍ່ມາຢູ່. ໂອ້ ຈົນ 12 ໂມງປາຍແລ້ວ ບ່າວເດືອນກໍກັບເມືອເອົາໝາເອົາຫຍັງນີ້ແຫຼະ. ບໍ່ຢາກປີ້ງປາເລີຍ ຖ້າບ່າວສິນຍັງບໍ່ເຫັນມາຢູ່. ກິນຕະຫຼອດໄດ໋ພິນ ຢາກກິນອັນນີ້ແຫຼະ. ຢາກກິນປາ ຢາກກິນ ນົກນ້ອຍກິນຕະຫຼອດ. ນົກນ້ອຍກິນຕະຫຼອດ. ເອີ ບັດພານເດືອນນະມັກນົກນ້ອຍ. ພານໃໝ່ເພິ່ນບໍ່ຍິງມາໃຫ້ ບໍ່ຢາກໄປຮັບພານໃໝ່. ໂອ້ ໂອ້ ຄຽດວ່າ. ເຈົ້າຮູ້ບໍ່ວິທີປີ້ງປານີ້ ແບບວ່າບໍ່ໃຫ້ມັນເລະ ບໍ່ໃຫ້ມັນມຸ່ນມັນເປື່ອຍນີ້ ຮູ້ບໍ່? ເຮັດຈັ່ງໃດ? ສູດມັນນະ ບໍ່ຈັກໄດ໋. ເຮົາປີ້ງຄັ້ງໜຶ່ງໃຫ້ມັນສຸກຄັກ ແລ້ວຈັ່ງກໍປີ້ງຄັ້ງໜຶ່ງອີກ ມັນຈຶ່ງບໍ່ມຸ່ນ. ປີ້ງໄປປີ້ງມາມັນກໍມຸ່ນໝົດແຫຼະປານີ້. ແນວນັ້ນບໍ່? ແມ່ນ. ໂອເຄ ໂອເຄ. ປີ້ງໃຫ້ພໍ່ເຖົ້າກິນແບບນີ້ໄດ໋ ບໍ່ແມ່ນວ່າຊິໃຫ້ມັນເລະມັນມຸ່ນບໍ່ໄດ້ໄດ໋. ຊິນຳເອົາໄປຮຽນສູດເດີ. ໄດ້ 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 ໄດ້. ມາ ມາ. ແຊບບໍ່ ກິນເຂົ້າສອງຄົນ? ແຊບ ແຊບ. ໂອ້ ເວລາໄດ້ອາຫານແບບນີ້ ເຈົ້າຄິດຮອດໃຜກ່ອນໝູ່? ຄິດຮອດລູກສາວ. ຄິດຮອດລູກສາວ. ເມຍບໍ່ໄດ້ຄິດຮອດເລີຍ? ກະໜ້ອຍໜຶ່ງ. ເອີ ໜ້ອຍໜຶ່ງ. ແລ້ວກະແມ່ ພໍ່ແມ່ ພໍ່ແມ່ອັນນີ້ອະລໍຫັ້ນນະ ກະຄິດຮອດເພິ່ນ. ຄິດຮອດ. ຂ້ອຍນີ້ບໍ່ຈັກ ບໍ່ທັນໄດ້ມີຜູ້ສາວ ບໍ່ທັນໄດ້ມີເມຍນີ້ເນາະ ແຕ່ວ່າຄັນໄດ້ອາຫານປຶບນີ້ ຂ້ອຍຄິດຮອດແບບ ຄິດຮອດພໍ່ແມ່ທັນທີໂລດ. ແມ່ນໆ ພໍ່ແມ່ກະອັນດັບໜຶ່ງເດ້ ພໍ່ແມ່. ແມ່ນ ອັນດັບໜຶ່ງ. ອັນດັບສອງກໍຄືແບບເອື້ອຍນະ ເອື້ອຍທີ່ເຄີຍລ້ຽງເຮົາມານະ ຄືຍາມເພິ່ນບໍ່ມີ. ນ້ອງຫຼາບໍ່ຄິດຮອດປານໃດເນາະ. ເອົ້າ ນ້ອງດາກໍມານຳກັນເນາະ ຮອດອີ່ຫຍັງ? ທີ່ວ່າບໍ່ຄິດຮອດນ້ອງຫຼາຢູ່ ມັນກໍອີ່ມແລ້ວເນາະ. ເອີ ຄິດຮອດຄົນທີ່ບໍ່ມີຫັ້ນແຫຼະ ບໍ່ມີກິນ. ແມ່ນໆ ຄັນເຮົາມາແບບນີ້ກະໃຊ້ຊີວິດແບບນີ້ກະດີຢ່າງ. ແມ່ນ ດີຢ່າງ ແຕ່ວ່າເຮົາໄດ້ຫຼາຍກະມັນດີບ່ອນວ່າເຮົາໄດ້ເອົາເມືອນຳ. ຄັນມັນໄດ້ແບບກຸມຢູ່ກຸມກິນຢູ່ພີ້ກະທາງພຸ້ນກະບໍ່ໄດ້ກິນ. ຢາກໃຫ້ມີໃຫ້ລວຍຄືຄົນເຂົາຫາເງິນຫາຄຳນີ້ບໍ່ມີເນາະ ພັນເດືອນເນາະ. ໂອ້ຍ ພັນຮຽງເນາະ ຊາດນີ້ຄືຊິບໍ່ມີ. ມີແຕ່ພໍໄດ້ ຊາດໜ້າ ໄດ້ກຸມກິນປາເຂົາເນາະ. ມັນແບບວິຖີຊີວິດ ແລ້ວກະແບບມັກນັ້ນນະ ເຮົາມັກໃນດ້ານນີ້. ແມ່ນໆ ມັກຢູ່ປ່າ ຫາຢູ່ຫາກິນແບບນີ້. ຢາກກິນຫຍັງກໍຫາກິນ ໄດ້ກິນຫຍັງກໍໄດ້ກິນຂອງສົດໆ ຄືເຮັດກັນສົດໆເບິດເລີຍ ທຸກຢ່າງມັນສົດເບິດເລີຍ. ແຕ່ວ່າອຸປະສັກມັນກໍມີ ຄືທາງນີ້ນະ ເວລາຝົນ ເວລາລົມນີ້ຢ້ານ ເຫັນບໍ່ ຄືຕອນນັ້ນນະ ພາກັນສະເຮືອຢູ່ຕະຫຼອດ. ຂໍອະນຸຍາດເດີ ບັດໄດ້ເມຍນີ້ຢາກໄດ້ສົດໆໄວ້. ໂອ້ຍ ກໍວ່າແບບນັ້ນແຫຼະເນາະ. ສົມມຸດວ່າໄດ້ລູກແລ້ວກໍປະເອົາໃໝ່ອີກບໍ່? ເອົາໃໝ່ ຢາກໄດ້ສົດໆອີກ. ບໍ່ໄດ້ແລ້ວນັ້ນ ບໍ່ໄຫວແລ້ວ ສັດໃຜຊິມີເງິນແຕ່ງເນາະ. ເມຍອັນທີ່ຈະອັນຂວັນໄຫຼພັນ ຢາກໄດ້ສົດບໍ່? ເບິ່ງຈະເອົາສົດໆໃຫ້. ເມື່ອກີ້ນີ້ເຈົ້າເວົ້າວ່າເຈົ້າມັກປານ້ອຍບໍ່? ຂ້ອຍມັກປາໃຫຍ່. ເອີ ມັກປາໃຫຍ່. ແຕ່ບັດຜູ້ສາວເຈົ້າຄືມັກສາວນ້ອຍເອົາ. ເອົາ ນ້ອຍຫຼາຍຂ້ອຍກໍບໍ່ມັກ. ນ້ອຍສ່ຳລູກສາວ. ໄດ້ຍິນວ່າມັກພວກປາໃຫຍ່ ແຕ່ວ່າ ປາໃຫຍ່ ແຕ່ວ່າມັກຫຼິ້ນສາວນ້ອຍ. ເມຍກໍເມຍນ້ອຍກໍບໍ່ມັກ ຢາກໄດ້ເມຍໃຫຍ່ໂລດ. ໂອ້ ຢ້ານວ່າມັກ 15 16 ເອົາໄວ້ລ້ຽງ ບໍ່ແມ່ນບໍ່? ໂອ້ຍ ຍອມໆ ລ້ຽງດູກໍບໍ່ໄຫວລະ. ປານນີ້ເລີຍ. ຄ່າລ້ຽງ ໄປລ້ຽງເມຍພໍແຮງເນາະ. ລ້ຽງເມຍບໍ່ແຮງ. ເມຍລ້ຽງເຮົານະ ໃຄແນວໃດ. ແຕ່ຄວາມໃຝ່ຝັນເຈົ້າ ສົມມຸດວ່າເຈົ້າມີ ເຈົ້າເປັນເສດຖີນີ້ ເຈົ້າຄິດຢາກໄດ້ເມຍນ້ອຍຢູ່ບໍ່? ເອົາເມຍໃຫຍ່ອີ່ຫຼີເລີຍ. ເອົາເມຍໃຫຍ່ອີ່ຫຼີບໍ່? ໃຫຍ່ກວ່າເມຍປັດຈຸບັນອີກ. ໂອ້ ແບບນັ້ນເນາະ ເຂົາຈຶ່ງລ້ຽງເຮົາ. ແມ່ນ. ເອີ ບໍ່ຢ້ານເຂົາຂ້າບໍ່ ບັດນີ້ເອົາເມຍໃຫຍ່ນະ? ບໍ່ຢ້ານ. ຕອນນີ້ເວົ້າໄດ້ຢູ່ ຕອນນີ້. ຕອນນີ້ເປັນເລື່ອງໃໝ່. ຈັ່ງໃດກໍບໍ່ເປັນເນາະ ເສດຖີນະ. ເວົ້າບໍ່ໄດ້ ເວົ້າບໍ່ໄດ້ ໄດ້ຊື້ເລກຖືກ 12 ລ້ານບາດນີ້. ຄວາມໝາຍເປັນເສດຖີທີ່ດິນເດ້ ດິນຢູ່ໃສ ພັນໄມ້ໄດ້ໄປເບິດເດ້ ເກືອບໄດ້ໄປເບິດເດ້ ແຕ່ເໜືອມາຮອດພີ້. ໂອ້ ແມ່ນ ສຸດຍອດອີ່ຫຼີ ຖືວ່າເຈົ້າໄດ້ກຳໄລຫຼາຍກວ່າຂ້ອຍ. ຂ້ອຍຂຶ້ນທາງເໜືອນີ້ໄປຮອດແຕ່ຫຼວງພະບາງ ທາງໃຕ້ໄປຮອດແຕ່ສາລະວັນ. ແມ່ນໆ ບ່າວສິນ. ໂອ້ ຍັງຫຼາຍຢູ່ ເຄິ່ງໜຶ່ງພຸ້ນ. ເຄິ່ງໜຶ່ງ ບໍ່ມີປາ. ເຈົ້າຮູ້ວ່າຂ້ອຍປີ້ງປາຫຍັງໃຫ້ນີ້? ປາອັນ ປາປັກ ປາປັກຕາຍ. ປາປັກຕາຍ ແມ່ນ. ປາປັກເປັນກະ ຈັກຊິວ່າ ແລ້ວ ຄັນມື້ເຊົ້ານີ້ຍັງເປັນຢູ່. ແມ່ນ. ບໍ່ພາງນີ້ຄືກັບກະຮອກໝໍເລີຍເນາະ ກິນແລ້ວບໍ່ປາກບໍ່ຕີງ. ແຊບ ກະຮອກໝໍແນວນີ້ບໍ່? ເອົ້າ ມັນຊິປາກບໍ່? ແມ່ນ. ງຽບຢູ່ ແມ່ນນ້ອງເປົາໄດ້ກິນແລ້ວ ໂອ້ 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 ສຽງນັ້ນ ກຸກໄຫ້ຈົນຊິແຕກ. ແມ່ນ ກະຮອກນ້ອຍກະກອກໆແກກໆຄືກັນ. ແມ່ນໆ ແລ້ວເຈົ້າພາຂ້ອຍໄປເດີ ບັດແລ້ວເດີ. ໂອເຄ. ກິນເຂົ້າອີ່ມຈົນນັ້ນ ແລ້ວກະຖ້າບ່າວເດືອນມາແລ້ວກະໄປ ໄປປະລາວບໍ່ໄດ້ເດ້. ເຮົານີ້ໄດ້ລຸບຍ່າງໄປພໍແຮງ ເພື່ອຊິຮອດພຸ້ນຄ່ຳເດ້ ຂ້ອຍວ່າ. ບໍ່ ຈັກໜ້ອຍລາວບໍ່ໄປຮັບອີກ ລາວຂຽນ. ແມ່ນ. ໃຫ້ຍ່າງອີກ. ຍ່າງໄປພໍແຮງ ຍ່າງກັບມາອີກພໍແຮງເນາະ. ແມ່ນ ແມ່ນ. ມີແຕ່ຖ້າລາວມາພຸ້ນແຫຼະ. ຖ້າລາວມາຈຶ່ງໄປ. ເພາະວ່າເປັນຫ່ວງບ່າວສິນນີ້ລະ ບໍ່ຢາກເຂົ້າບໍ່ ບັດນີ້ຍັງບໍ່ເຫັນມາຢູ່. ບໍ່ ລາວອັນນາຍພານຜູ້ໜຶ່ງ ບໍ່ຕ້ອງຫ່ວງ. ຂ້ອຍຫາຄັ້ງແລກເດ້ ມາກັບລາວ ບັດນີ້ລາວຍັງງຽບ ປານນີ້ 12 ໂມງເຄິ່ງຍັງບໍ່ເຫັນມາ. ຂ້ອຍຊິນແລ້ວ ຂ້ອຍຊິນແລ້ວ. ເອີ. ບໍ່ຕ້ອງຫ່ວງ ບ່າຍໂມງ 2 ໂມງຢູ່ ຂ້ອຍກໍເຄີຍໄປມາແລ້ວ ແຕ່ລະຄົນ. ໂອ້ ອັນນີ້ ບໍ່ເຄີຍຈັກເທື່ອ. ຂ້ອຍນີ້ຊ້າສຸດແມ່ນ ຂ້ອຍວ່າ 10 ໂມງນະຊ້າສຸດເດ້ ຂ້ອຍລົງມາ ມີແຕ່ກັບນາຍພານພາມານັ້ນລະ ຈົນຮອດ 1 ໂມງ 2 ໂມງ. ປົກກະຕິນີ້ 10 ໂມງນະຊ້າສຸດຂ້ອຍລົງມາ. ຜູ້ ບ່າວສິນຫາກໍມາຮອດ ປ້າ ຈົນ 1 ໂມງແລ້ວ 1 ໂມງຍັງ ຫາກໍລົງມື້ດຽວນີ້ນະ. ໂອ້ ໃສ ຕຽມຖົງ ຍັງເມີຍ ແມ່ນລົງປ່າບໍ່? ບໍ່ ບໍ່ໄດ້ລົງ. ເອົ້າ ແມ່ນຫຍັງ ເສືອບໍ່ ອັນກັດແຂນເສືອນະ? ຫົວຍຳ ເຈີເສືອກັດແຂນເສືອ. ໂອ້ຍ ຍັງເມື່ອຍຢູ່ເນາະ. ຍັງເມື່ອຍ ບໍ່ເຈີກອງໄຫ້ນະ? ບໍ່ເຫັນ ເຫັນກໍມັນບໍ່ທັນສຸກ. ມື້ແລງ ມື້ແລງ ມື້ແລງໄປນຳ. ຈະໄປຕາມທາງນະບໍ່? ໄປນຳຂ້ອຍ ຂຶ້ນຕາມຫ້ວຍ. ຕອນໄປນະ ເພິ່ນໄປພຸ້ນ ເພິ່ນໄປລະເລບໄຕ້ໄປພຸ້ນ. ຕາມຕະລິງຕາມທາງນະ? ບໍ່ ພຸ້ນນະ ເທິງພຸ້ນນະ. ນັ້ນແຫຼະ ຂ້ອຍເຄີຍໄປລະ ຕາມຕະລິງຕາມທາງ ໄປຈົນຮອດນ້ຳຕົກ. ເຫັນບໍ່ຮອຍຜ່ານຕົວມັນຮ້ອງຄືນນີ້ນະ? ບໍ່ເຫັນ ຕ້ອງລິງທັງໝົດນະຫັ້ນ. ນ້ຳຕົກນັ້ນ. ຄືວ່າເອົາ ຈົນງາໄມ້ນອນແນ່ ນອນແນ່ ນອນແນ່. ຄືວ່າເອົາ ອາຊິນ ບໍ່ໄດ້ຍິງອະ. ອ້າຍ ບໍ່ພໍໄກ່ອະ? ເຫັນ ບໍ່ເຈີໄກ່ຫວາ? ຍິງໄກ່ຢູ່ນັ້ນ ໄກ່ແນວນີ້ແຫຼະ ຍິງປຸດອອກໄປພັດ ຊິເລີະ ຄືມີລູກນີ້. ບ່າວເດືອນເພິ່ນໄປເອົາມາ ເພິ່ນກໍມາແລ້ວ ກັບໄປເອົາມາຕັ້ງແຕ່ 12 ໂມງປາຍ ຕອນນີ້ກໍ 3 ໂມງຍັງແລ້ວ. ເຮົາເກັບເຄື່ອງເກັບຂອງກໍຊິໄດ້ເດີນທາງໄກແຕ່ມື້ນີ້ ໄປຫາລັດແລງ ຫາຍິງກະຮອກກະແຕ ກິນໝາກໄຮສຸກ. ໂອ້ ຄັກເນາະ. ໂດຍ ໂດຍ ໂດຍ. ໂອ້ ນ້ຳອ້ອຍນາ. ໂອ້ ອາບນ້ຳແລ້ວຄືວ່າຮູ້ສຶກວ່າຂາວຂຶ້ນໃດ. ບໍ່? ລອງຕາກແດດບໍ່ເປັນຫຍັງບໍ່? ຕາກເບິ່ງເບິດມື້ນີ້ ເບິດມື້ຮູ້ສຶກວ່າດຳລົງໂລດ. ນີ້ອາຫານເຮົາກະປີ້ງກະຮອກສອງໂຕ ປີ້ງນົກສາມປີ້ງ ແລ້ວກະປີ້ງປາປີ້ງໜຶ່ງ. ອັນນີ້ກະຄືໜຶ່ງເຫັດ. ໂອ້ ເອົາມາຄົບໂລດ ຫຍັງກະເອົາມາຄົບໂລດ. ຮຽບຮ້ອຍ ຫ້າປີ້ງທັງເບິດ. ແດດແຮງອີ່ຫຼີໂປ້. ເຫັດຕະກໍ ເຫັດຕະກໍ ຜູ້ແຕ່ວ່າກິນໄດ້. ເຫັດກິນໄດ້ບໍ່? ຊື່ມັນເຫັດກິນໄດ້. ເຫັດຫຍັງນະ? ເຫັດໜັງ. ບໍ່ແມ່ນ ເຫັດກະດ້າງ. ເຫັດຂາວ. ເຫັດມັນຢູ່ໃນຄອນໄມ້ອະບໍ? ເຫັດແດກຢູ່ຄອນໄມ້ຫັ້ນແຫຼະ. ບໍ່ແມ່ນຄອນໄມ້ ກໍໄມ້ ກໍໄມ້ ໄມ້ໄລ່. ບໍ່ ມາເດີພີ່ນ້ອງ ມາກິນນຳກັນ. ມາ ມາ ພິມ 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 ໂລດ ອັນນີ້ຍຸງກົງໃຫ້ໂລດ. ມາ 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 ມານູ ມາ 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 ເຂົ້າເຕັມປາກ. ບໍ່ກິນໝາກແຕງປານໃດ. ໝາກແຕງຍັງ ໝາກແຕງວ່າຈະຕຳບັກຫຸ່ງ ລືມໃຫ້ເຈົ້າເອົາປາແດກ. ໝົດ ຍັງ ໝາກຫຸ່ງນີ້ ໝາກແຕງຍັງ ຍັງສີ່ໝາກ. ໝາກແຕງຍັງ. ມາ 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 ລຸງມາ. ມາເດີພີ່ນ້ອງ ກິນນຳກັນ. ມາກິນເຂົ້ານຳດຽວ. ນົກເປົ່າບໍ່? ນົກເປົ່າປີ້ງ. ເຂົ້າຫຼາຍເບິດເລີຍ. ບໍ່ມີຖ້ວຍອີກແລ້ວບໍ່ ນ້ອງດາ? ເຂົ້າພ້ອມກະຮອກ ເຂົ້າຊິ ພາຄົນເມົາເຮັດຈັ່ງໃດ? ພາຄົນເມົາ. ຕອນນີ້ພໍດີ 4 ໂມງປາຍ ກິນເຂົ້າທ່ຽງໄວ້ຮຽບຮ້ອຍ ມີແຕ່ເຂົ້າແລງພຸ້ນແຫຼະ ຈຶ່ງຫາກິນຢູ່ພູ. ຫ້າຄົນ ຜ່ານໄມ້ ບ່າວສິນ ບ່າວເດືອນ ບ່າວພາງ ແລ້ວກໍບ່າວຮຽງ ຂຶ້ນໄປນອນເທິງພຸ້ນແຫຼະ ບ່ອນໃດໝູ່ປ່າກັບພານຜາ. ສ່ວນສາມຄົນແມ່ນຢູ່ນີ້. ຄັນໄດ້ອາຫານແມ່ນເຮົາຊິລົງມາກາງຄືນ ແລະຄັນບໍ່ໄດ້ອາຫານແລ້ວຊິລົງມາມື້ອື່ນ. ຟັງເບິ່ງກ່ອນ. ເອົາ ສຳລັບ EP ນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເດີພີ່ນ້ອງ. ກ່ອນອື່ນກໍກາບຂອບໃຈພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມຮັບຊົມ. ໄປກ່ອນພີ່ນ້ອງ ບາຍ.